ນ້ອງອີປະບໍ່ມາແຫຼະ ໄປໄກພຸ້ນນີ້. ປາໂທ້ ບໍ່ເອົາ ບໍ່ເອົາແລ້ວເນາະ ບໍ່ເອົາແລ້ວ ບໍ່ເຮັດ ຮັບກໍບໍ່ຮັບ. ຊິເຮັດແນວໃດນ້ອງເດ ເອົາແນວໃດ ຄຳໜຶ່ງ ໄປຫາບ້ານເມີບ້ານກອກ ເຫັນ ເຫັນເຮົາຄວັນເຮັດ ເຫັນບໍ່ດຽວນີ້ນະ ຈ້າງ ໜຶ່ງກໍຊິບໍ່ຢູ່ ສອງກໍຊິບໍ່ຢູ່ແລ້ວເດ້ ເຂົາບໍ່ເອົາຫຍັງເລີຍເດ້ນ້ອງເອີຍ. ໜຶ່ງແກງ ໜຶ່ງເຮັດນີ້ເຮັດນັ້ນຢູ່ຫັ້ນ ນີ້ເຮົາບໍ່ມາຫຼອກ ໄປຄົນແກ່ຄົນຫຼວງເຂົາບໍ່ຢູ່ແລ້ວ ເຂົາໄປໝົດ ຄົນໄທເຂົາມາ ອັນດ່າດຶງແຂນຄືບັກຄຳນ້ອຍ ບໍ່ເອົາ. ຈັ່ງຊີ້ຊະ ນ້ອງບໍ່ມັກເອົາ. ປາດເນາະ ເຮັດແນວໃດເນາະ ນ້ອງແຄດເຈັບແລ້ວ ເຈັບສອງເທື່ອແລ້ວ ເຈັບ. ແມ່ນສອງເທື່ອແລະ ສີ່ເທື່ອ ໂອ້ ໄດ້ເວົ້າກັນແນວນີ້ນະ ຄັ້ງທີສີ່ ຄັ້ງທີສີ່ແລ້ວນີ້ນະ. ດ່າ ພໍ່ບໍ່ດຶງດ່າ ບໍ່ດຶງຕີ ບໍ່ດຶງ ບໍ່ແມ່ນຕີ ຈັບດຶງ ບໍ່ດຶງດ່າ ບໍ່ດຶງດ່າ ນ້ອງບໍ່ມັກຢູ່. ເອົາເນາະ ຢ່າດື້ແມ່ ມາ ມາ ມາລົມກັນດີໆກ່ອນ ມາລົມກັນດີໆກ່ອນ ເຮັດແນວໃດ ເອົາ ມານັ່ງນີ້ກ່ອນ ບໍ່ໄດ້ ບໍ່ໄດ້ນ້ອງ ອ້າຍຂໍນຳແມ. ຊັ້ນອາດຊິໄດ້ ຄັນນ້ອງດື້ຊີ້ ອາດຊິໄດ້ໂທຫາອັນ ປກສ ມາເວົ້ານຳກັນຄືນນີ້ລະເດ້ ຄັນນ້ອງດື້ອ້າຍນະ ເພາະວ່າເຂົາ ອັນ ພວກເຮົາຢູ່ມີການຈັດຕັ້ງເດ້ ຈະເຮັດແບບນີ້ບໍ່ໄດ້ ລົມກັນມັນຕອກແຕກກ່ອນ. ບອກແລ້ວກໍບອກດີໆນະ. ຮະ ຊິບອກເຮັດຈັ່ງໃດ? ແລ້ວຕອນນີ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ຖືວ່າຕໍ່ຈາກຄລິບ EP ທີ່ແລ້ວເນາະ ພີ່ນ້ອງເນາະ ຊິເຮັດແນວໃດກັນເຮີ ສາວຫຼີ? ຄືອ້າຍຈັນດີວ່າ ນ້ອງສາວຢາກເຮັດກໍເຮັດ ເຮັດກໍຄືເອື້ອຍ ອ້າຍຈັນຄີບອກວ່າ ເມື່ອຍກໍພັກ ມື້ອື່ນບໍ່ເມື່ອຍກໍໄປເຮັດອີກ. ຄືເອື້ອຍຈັນຄີເຂົາບອກ. ອັນນີ້ບໍ່ໄດ້ຫ້າມນະ ບໍ່ແມ່ນນ້ອງສາວ ອ້າຍກໍບອກລະ. ເອີ ອັນນີ້ກໍມັນ ດຽວນີ້ຫັ້ນລອງລົມກັນດູ ອ້າຍເດ້ ອ້າຍຊິປ່ອຍໃຫ້ພວກນ້ອງລົມກັນເດ້ ລອງລົມດູ ເພາະວ່າອັນນີ້ບັນຫາພວກນ້ອງເກີດກັນເອງລະ ມັນກະຄັ້ງທີສີ່ລະ. ຈັບດຶງໄປດ່າຊຸມື້ຊຸມື້ ຄຸຍບໍ່ຢູ່ແຫຼະ. ອີນູນ ບັກຄູນອ້າຍມາບໍ່ເຫັນ. ໂອ້ ບໍ່ໄດ້ ບໍ່ໄດ້ນ້ອງ ບໍ່ເຮັດລະນັ້ນນະ ອ້າຍສ້າງທຸກຢ່າງໄວ້ໃຫ້ນ້ອງ ຫຼືວ່າດຽວນີ້ນ້ອງມັກແນວໃດ? ຄັນນ້ອງຊິຢູ່ແລ້ວ ບໍ່ໃຫ້ອ້າຍໄລ່ຢູ່ເນີ ເຮັດແບບນັ້ນ. ນ້ອງປະບໍ່ມາແຫຼະ ໄປໄກພຸ້ນນີ້. ປາໂທ້ ບໍ່ເອົາ ບໍ່ເອົາແລ້ວເນາະ ບໍ່ເອົາແລ້ວ ບໍ່ເຮັດ ຮັບກໍບໍ່ຮັບ ປິດເຄື່ອງໄວ້ເຊີ ຫຼັບນອນ ຄ່ຳກໍນອນ ບໍ່ມາແຫຼະ ບໍ່ໄດ້ອອກມາຈັກມື້ແຫຼະ. ຊິເຮັດແນວໃດນ້ອງເດ ເອົາແນວໃດ ຄຳໜຶ່ງ ໄປຫາບ້ານເມີບ້ານກອກ ເຫັນ ເຫັນເຮົາຄວັນເຮັດ ເຫັນບໍ່ດຽວນີ້ນະ ຈ້າງ ໜຶ່ງກໍຊິບໍ່ຢູ່ ສອງກໍຊິບໍ່ຢູ່ແລ້ວເດ້ ເຂົາບໍ່ເອົາຫຍັງເລີຍເດ້ນ້ອງເອີຍ. ໜຶ່ງແກງ ໜຶ່ງເຮັດນີ້ເຮັດນັ້ນຢູ່ຫັ້ນ ນີ້ເຮົາບໍ່ມາຫຼອກ ໄປຄົນແກ່ຄົນຫຼວງເຂົາບໍ່ຢູ່ແລ້ວ ເຂົາໄປໝົດ ຄົນໄທເຂົາມາ ອັນດ່າດຶງແຂນຄືບັກຄຳນ້ອຍ ບໍ່ເອົາ. ຈັ່ງຊີ້ຊະ ນ້ອງບໍ່ມັກເອົາ. ປາດເນາະ ເຮັດແນວໃດເນາະ ນ້ອງແຄດເຈັບແລ້ວ ເຈັບສອງເທື່ອແລ້ວ ເຈັບ. ແມ່ນສອງເທື່ອແລະ ສີ່ເທື່ອ ໂອ້ ໄດ້ເວົ້າກັນແນວນີ້ນະ ຄັ້ງທີສີ່ ຄັ້ງທີສີ່ແລ້ວນີ້ນະ. ດ່າ ພໍ່ບໍ່ດຶງດ່າ ບໍ່ດຶງຕີ ບໍ່ດຶງ ບໍ່ແມ່ນຕີ ຈັບດຶງ ບໍ່ດຶງດ່າ ບໍ່ດຶງດ່າ ນ້ອງບໍ່ມັກຢູ່. ນ້ອງປ່ຽນແລ້ວ. ນ້ອງບໍ່ຄິດຮອດພວກອ້າຍເດ້ນີ້ ອ້າຍເອີຍນົກນະ ມານັ່ງເຝົ້າພວກນ້ອງແທ້ວ່າ ຫຼືວ່າຈັ່ງຊີ້ບໍ? ອ້າຍຈະວ່າຈັ່ງຊີ້ ເຄີຍ ໃຫ້ນ້ອງເຂົ້າໃຈໃນການທີ່ວ່າພັດທະນາຂອງອ້າຍ ໃຫ້ນ້ອງໄປຢູ່ນຳພີ່ນ້ອງນ້ອງຈັກອາທິດໜຶ່ງໄດ້ບໍ່? ອ້າຍຊິອົບຮົມແນວຄິດຂອງລາວກ່ອນ. ເພາະບໍ່ໄດ້ແລ້ວ ແນວໃດລາວກໍບໍ່ໄດ້ແລ້ວເດ້ ອ້າຍລົມແນວໃດກໍບໍ່ໄດ້ແລ້ວນີ້ ຄັນເປັນແນວນີ້ນະ. ນ້ອງມີພີ່ນ້ອງ ໃຫ້ນ້ອງໄປພັກຜ່ອນນຳພີ່ນ້ອງນ້ອງກ່ອນໄດ້ບໍ່ເນາະ? ສ່ວນວຽກງານນີ້ ພີ່ອ້າຍຊິສືບຕໍ່ ອ້າຍຊິເບິ່ງແຍງນ້ອງແທນ. ຖ້າວ່າອ້າຍຊິພະຍາຍາມອົບຮົມທຸກມື້ ຄັນວ່າລາວ ໂອເຄ ໄດ້ແລ້ວກໍແມ່ນຄ່ອຍວ່າກັນ ໄດ້ບໍ່? ບໍ່ໄດ້ເດ້ ອ້າຍຈະມາເສຍພວກເຂົານີ້ ຍ້ອນນ້ອງນີ້ບໍ່ໄດ້ນີ້. ອ້າຍຂໍນຳນ້ອງໄດ້ບໍ່? ໃຫ້ນ້ອງໄປຢູ່ນຳພີ່ນ້ອງນ້ອງຊົ່ວຄາວໄດ້ບໍ່? ເພາະແນວໃດກໍພວກນ້ອງກໍເປັນຜົວເມຍຖືກຕ້ອງຕາມກົດໝາຍກັນແລ້ວ. ສະນັ້ນນ້ອງເປັນຜູ້ສ້າງ ນ້ອງຕ້ອງຮັບໜ້າທີ່ທີ່ວ່າແກ້ໄຂໃຫ້ມັນຖືກ. ເພາະວ່າແກ້ໄຂແບບການເມືອງ ແບບໃຫ້ມັນປ່ຽນແປງ ເຂົາບໍ່ເອົາແລ້ວເດ້ ເຂົາບໍ່ຫຍັງຈັກຢ່າງແລ້ວດຽວນີ້ນະ. ເຫັນບໍ່ ອ້າຍບອກແລ້ວ ເວົ້າແລ້ວນ້ອງບໍ່ຟັງ ເວົ້າຄືເວົ້າຫຼິ້ນນີ້ນະ. ບໍ່ແມ່ນເວົ້າຫຼິ້ນ. ບໍ່ ເອົາ ລົມກັນດີໆກ່ອນ ຊິເຮັດແນວໃດ? ຊິເຮັດແນວໃດ? ເອົາ ບໍ່ ມາຕົກລົງກັນກ່ອນ ມາ. ເອົາເນາະ ຢ່າດື້ແມ່ ມາລົມກັນດີໆກ່ອນ ມາລົມກັນດີໆກ່ອນ ຊິເຮັດແນວໃດ? ເອົາ ມານັ່ງນີ້ກ່ອນ. ບໍ່ໄດ້ ບໍ່ໄດ້ນ້ອງ ອ້າຍຂໍນຳແມ. ຊັ້ນອ້າຍຊິໄດ້ ຄັນນ້ອງດື້ຊີ້ ອ້າຍຊິໄດ້ໂທຫາອັນ ປກສ ມາເວົ້ານຳກັນຄືນນີ້ລະເດ້ ຄັນນ້ອງດື້ອ້າຍນະ. ເພາະວ່າເຂົາ ອັນ ພວກເຮົາຢູ່ມີການຈັດຕັ້ງເດ້ ຈະເຮັດແບບນີ້ບໍ່ໄດ້. ລົມກັນມັນຕອກແຕກກ່ອນ. ບອກແລ້ວກໍບອກດີໆນະ. ຮະ ຊິບອກເຮັດຈັ່ງໃດ? ແລ້ວຕອນນີ້ອັນ ຂໍແມ່ນເນາະ ຂໍຢູ່ກໍບໍ່ຢູ່ອ້າຍ. ແນ່ ເຈັບ ເຂັດ ນ້ອງເຂັດແລ້ວເຈັບ ເຈັບມາລຸກມາຕິຄືເກົ່າຫັ້ນ. ແນ່ ຂໍອັນ ຄັນສົມມຸດອັນອ້າຍອີໄລນີ້ບໍ່ຢູ່ນີ້ລະ ນ້ອງຢູ່ນຳອ້າຍຄືເກົ່າ? ຢູ່ຄືເກົ່າ. ແລ້ວຄັນອ້າຍອີໄລຢູ່ນີ້ ນ້ອງຊິບໍ່ຢູ່? ບໍ່ ບໍ່ຢູ່. ນະ ເຮົາຊິເຮັດແນວໃດນ້ອງ? ນ້ອງຊ່ວຍອ້າຍໄດ້ໄໝ? ເນາະ ນ້ອງ ຢ່າ ຂໍປ່ຽນຂໍແປງໄດ້ບໍ່ນ້ອງ? ເນາະ ອ້າຍຊິເບິ່ງນຳເນາະ ບໍ່ຖ້າຢ້ານເນາະ ແລ້ວບໍ່ໃຫ້ເປັນຕື່ມແລ້ວເນາະ. ຄັ້ງສຸດທ້າຍຂອງເຂົາແລ້ວເດ້ນ້ອງເອີຍ ຄັ້ງທີສີ່ແລ້ວ. ແລ້ວຈັ່ງຊີ້ບໍ່ ໃຫ້ນ້ອງໄປອັນພັກຢູ່ເຮືອນອັນພໍ່ເຖົ້າອ້າຍກ່ອນໄດ້ບໍ່ເນາະ? ຄັນນົມໄວ້ເຮຍ ຄັນ ແລ້ວມື້ຄືນນີ້ເຮັດຈັ່ງໃດ ນ້ອງຊິໄປນອນໃສ? ນອນນີ້ບໍ່? ນອນນີ້. ລະວັງເດ້ ເດິກມາແລ້ວເຂົາອັນນັ້ນເດ້. ເດີນ້ອງ ຊັ້ນເອົາຈັ່ງຊີ້ບໍ່ ໃຫ້ນ້ອງນອນນີ້ລະ ອ້າຍຊິພາເອື້ອຍນົກພາລາວໄປສົ່ງພັກຜ່ອນຢູ່ເຮືອນອ້າຍ ຢູ່ບ້ານນາກອງ. ບໍ່ ນອນນີ້ ນອນນີ້. ຄັນລາວລັກໜີກາງຄືນເດ ເຮັດແນວໃດ? ເອົາຈັ່ງຊີ້ຊະ ໃຫ້ປະກັນຊະໄດ໋ນ້ອງ ອ້າຍບອກນະສີ່ເທື່ອແລ້ວ ສອນກັນກໍສອນແລ້ວເນາະ ບໍ່ຟັງຄວາມອ້າຍຈັກເທື່ອ. ອັນນີ້ແຫຼະມັນເກີດເຫດບັກໃຫຍ່ມາແລ້ວນີ້ນະ ເວົ້າແລ້ວ ອັນນີ້ແຫຼະ ເວົ້າແລ້ວບໍ່ຟັງ ບາດນີ້ເປັນເລື່ອງບັກໃຫຍ່ແລ້ວ ເຫັນບໍ່? ແນ່ ລີ ມີຫຍັງກະຢ່ານ້ອງ ໃຫ້ນ້ອງອົດເອົາໜ້າອ້າຍກ່ອນໄດ້ບໍ່? ອ້າຍ ມື້ຄືນນີ້ເບິ່ງບໍ່ໄດ້ຕົກຈັກອ້າຍ. ແນ່ ໃຈຂອງເຂົາເດ້ນ້ອງ ເບິ່ງອ້າຍກໍຊິຂຽວໂທລາຍງານຂັ້ນເທິງໄດ໋ມື້ນີ້ນະ ຄັນເປັນແນວນີ້ນະ ເພາະພວກນ້ອງພາກັນເຮັດນີ້ ມັນເກີດກັບພວກນ້ອງເອງເດ້ ຖ້າຕ້ອງເກີດ ຄັນວ່າອ້າຍໂທເຂົ້າມານີ້ກໍມີແຕ່ ອ້າຍວ່າທາງທີ່ດີໃຫ້ນ້ອງໄປພັກຜ່ອນກ່ອນ ຄັນວ່າຂັ້ນເທິງມານີ້ ຄັນນ້ອງຂັດຂືນເຂົາ ວ່າເລື່ອງໃສ່ກັບມືຈັບໄປແທ້ໆກ່ອນນ້ອງ ບໍ່ຄວາມຈິງເດ້. ອາຢ້ານ ອັນນີ້ຢ້ານຄັ້ງທີສອງທີ່ມັນເກີດຂຶ້ນກັບນ້ອງອີກ. ຫຼືວ່າໃຫ້ອ້າຍໄປ ເອົານ້ອງນີ້ໄປໂທນຳແມ່ເຖົ້າອ້າຍກ່ອນໄດ້ບໍ່? ນ້ອງຊິໄປສອງຄົນ ວ່າຊັ້ນກໍ ນ້ອງກັບສາວລີໄປຢູ່ພຸ້ນ ໄດ້ບໍ່? ອ້າວ ດຽວນີ້ລາວບໍ່ຢາກຢູ່ນຳນ້ອງຫັ້ນນະ ດຽວນີ້ນະ ລາວຢ້ານນ້ອງຫັ້ນນະ ດຽວນີ້ນະ. ໃຫ້ນ້ອງໄປຢູ່ເຮືອນພໍ່ເຖົ້າອ້າຍກ່ອນໄດ້ບໍ່? ພັກຜ່ອນກ່ອນໄດ້ບໍ່? ເນາະ ເພື່ອຕັດບັນຫາເດ້ນ້ອງ. ຄ່ອຍບາງເທື່ອໃຈຂອງເຂົາເຢັນລົງ ເຂົາຈະອາດຈະປ່ຽນແປງໄດ້. ໃຫ້ນ້ອງຢູ່ນີ້ ອ້າຍກໍຊິມາປະຈຳຢູ່ນີ້ຄືເກົ່າ. ສ່ວນພຸ້ນໃຫ້ນາງນົກເບິ່ງ ຄຸມນຳກັນເດ້. ພຸ້ນກໍໃຫ້ເຂົາເຈົ້າເບິ່ງ ເຮົາກໍເບິ່ງຢູ່ພີ້. ບໍ່ ໃຫ້ອັນອ້າຍກັບໄອ້ນົກ ອັນນີ້ໄປຢູ່ໃຫ້ເຂົາ. ແລ້ວອ້າຍຊິມາຢູ່ນີ້ ແລ້ວນ້ອງນົກແຫຼະກໍໄປຢູ່ນຳສາວລີຢູ່ພຸ້ນ ພາກັນເບິ່ງນາງຢູ່ພຸ້ນ. ເພາະໃຫ້ນ້ອງນົກອັນສຶກສາ ເພ ພາະຜູ້ຊາຍເຮົາເວົ້ານີ້ເຂົາບໍ່ຟັງແລ້ວ. ແມ່ນ ແມ່ນບໍ່? ຖືກຕ້ອງບໍ່? ອ້າຍເວົ້າຖືກບໍ່? ໂດຍ ແມ່ນ. ແລ້ວບັດນີ້ຄັນຢູ່ໄດ້ນີ້ ນ້ອງຮູ້ລະຕິວ່າມັນເປັນຫຍັງຂຶ້ນບັດນີ້? ແລ້ວນ້ອງຊິປ່ຽນໄດ້ບໍ່? ນ້ອງລະງັບອາລົມນ້ອງໄດ້ບໍ່ບັດນີ້? ບໍ່ໄດ້ຕິ? ເອົາ ເວົ້າຄວາມຈິງ ໄດ້ຫຼືບໍ່ໄດ້? ຄັນບໍ່ໄດ້ກໍຢ່າໄປທຳລາຍນ້ອງເອີຍ ເພາະອັນນີ້ເປັນວຽກງານຂອງອ້າຍທີ່ວ່າສ້າງ ເພື່ອໃຫ້ມັນເກີດ ມັນຈະມາພັງຍ້ອນນ້ອງບໍ່ໄດ້ເດ້ ຫຼືວ່າ ໃຫ້ນ້ອງຢູ່ນຳອ້າຍນົກ ຢູ່ນຳແມ່ນົກກໍໄດ້ ໄດ້ບໍ່? ນ້ອງ ເຮຍ ໂອ້ ແທ້ຈິງນີ້ມັນບໍ່ຖືກແນວ ເພາະອັນນີ້ມັນສ້າງໃຫ້ລາວ ລະຕ້ອງຢາກຢູ່ນີ້ ໃຫ້ນ້ອງຫັ້ນແຫຼະໄປຢູ່ເຮືອນອ້າຍນົກທ່ານະ ແມ່ນບໍ່? ກໍໄດ້. ແມ່ນບໍ່ນ້ອງ? ແມ່ນອ້າຍ. ຄັນນ້ອງໄປຢູ່ເຮືອນອ້າຍນົກນະ ນ້ອງບໍ່ໄປນະ? ບໍ່ໄປ. ແລ້ວຄັນນ້ອງຢູ່ນີ້ຢູ່ ແຕ່ວ່າໃຫ້ອ້າຍໄລ່ໄປຢູ່ເຮືອນອ້າຍນົກ ໄດ້ແມ່ນບໍ່? ແລ້ວນ້ອງຢ່າຕົວະອ້າຍເດ້ ນ້ອງຢ່າໄປໃສ່ປະອ້າຍເດ້. ບໍ່ ນ້ອງບໍ່ຕົວະ. ແນ່ ເຫັນບໍ່? ສະແດງວ່າເຂົາເລືອກທາງແບບນີ້ ສະນັ້ນນ້ອງຕ້ອງ ປ້າ ອ້າຍກໍໜ້າອາຍແທ້ໃນກ້ອງແທ້ວ່ານ້ອງເອີຍ ບໍ່ນຶກວ່າຈະເອົາຄືຈັ່ງຊີ້ແຫຼະນ້ອງເອີຍ ບໍ່ນຶກວ່າຈະໄປຈົ່ມຄວັນ ຫຼືວ່າເອົາຈັ່ງຊີ້ ນ້ອງໄປຢູ່ບ້ານກາງ ແມ່ນແຫຼະ ເພາະວ່າບ້ານນາກອງມັນກໍຢູ່ມໍ່ ແລ້ວກໍມັນແມ່ນແຕ່ຈຸທີ່ວ່າ ອັນຂ້ອຍຢຽບອ້າຍນະ ເວົ້າຄວາມຈິງຊະ. ໂດຍ ໃຫ້ນ້ອງເຂົ້າໃຈ ຊັ້ນແນວນີ້ນ້ອງ ບໍ່ຖ້າຢ້ານ ມື້ອື່ນອ້າຍຊິເອົາອ້າຍໄລ່ນີ້ໄປສົ່ງນຳອີ່ພໍ່ຢູ່ບ້ານກາງເດີ. ກາງໄປສົ່ງ. ສົ່ງຢູ່ບ້ານກາງ. ນ້ອງບໍ່ໄປ ບໍ່ໄປຫຍັງ. ນ້ອງຢູ່ນີ້ເດີ ນ້ອງຢູ່ນຳອ້າຍເດີ ແລ້ວແນວນີ້ຊະເດີ ຊັ້ນຫຼືວ່າ ປາດ ຊິໄປມື້ນີ້ອ້າຍກໍເມື່ອຍນ້ອງເອີຍ. ແມ່ນ ແລ້ວມື້ນີ້ຫັ້ນ ນ້ອງຊິນອນໃສ? ຮະ? ນ້ອງຊິນອນໃສມື້ນີ້? ນ້ອງນອນນີ້. ໃຫ້ອ້າຍໄລ່ນອນນຳບໍ່? ບໍ່ ບໍ່ນອນ. ນອນນີ້ ອັນນອນຫັ້ນ ນອນໃນຫັ້ນ ແລ້ວມື້ອື່ນເຊົ້າລະ ອ້າຍຈຶ່ງເອົາອ້າຍໄລ່ໄປໄວ້ຢູ່ອັນບ້ານກາງເນາະ ໃຫ້ເຂົາໄປເຮັດວຽກຊ່ວຍປູ່ເນາະ. ເນາະ ໂອ້ ຍາມທີ່ວ່ານ້ອງຂຶ້ນຮອດ ແລ້ວກະ ຄັນວ່າອ້າຍຈະໃຫ້ປູ່ໄປບອກເນາະ ເພາະປູ່ເປັນທະຫານເດ້ເນາະ. ບັດນີ້ຫາປ່ຽນ ຖ້າຈະຢູ່ນຳສາວລີ ຖ້າບໍ່ຢູ່ນີ້ເຂົາຊິມັດວ່າຊີ້ເດີ. ແລ້ວບັດນີ້ໃຫ້ປູ່ໄປບອກກ່ອນເນາະ ໃຫ້ປູ່ໄປບອກ ແລ້ວກໍໄປເວົ້າອີ່ຫຍັງຕ່າງໃຫ້ມັນແລ້ວກ່ອນ ແລ້ວກໍຈຶ່ງວ່າກັນເນາະ. ໂດຍ. ຈຶ່ງວ່າກັນແລ້ວ ຄັນວ່າປ່ຽນໄດ້ ຄັນວ່າປູ່ວ່າ ອັນຈະໃຫ້ປູ່ມາສົ່ງເລີຍເນາະ ຄັນປູ່ວ່າ ໂອ້ ລີ ເພິ່ນຊິປ່ຽນຊິແປງແລ້ວ ແລ້ວຄ່ອຍເອົາເນາະ. ຄັນວ່າ ໂອ້ ຄັນປູ່ວ່າປ່ຽນບໍ່ໄດ້ດອກ ເຮົາກໍຈຶ່ງບໍ່ເອົາເນາະ. ບໍ່ເອົາ. ຕົກລົງແນວນີ້ນ້ອງ ມີແຕ່ທາງອອກທາງດຽວເດ້. ອັນນີ້ໃຫ້ນ້ອງຈື່ ອ້າຍລົມນ້ອງນະ ສິ່ງທີ່ເຂົາຢ້ານທີ່ສຸດຄືແນວນີ້ນີ້ແຫຼະ. ຮູ້ແລ້ວຕິ ບັດນີ້ເຂົາບໍ່ໄດ້ເອົາ ເຂົາບໍ່ຕ້ອງການເອົາຫຍັງເລີຍ. ຂ້ອຍຍອມແລ້ວ ແຕ່ຮອດຕົກດິນລົງໄປແລ້ວ ຍອມແຕ່ຮອດຕົກດິນໄປ. ອ້າຍຢ້ານສິ່ງໜຶ່ງເນາະ ຄັນວ່ານ້ອງຢູ່ໃນຕໍ່ໜ້າ ເກີດວ່າອ້າຍບໍ່ຢູ່ ພວກນ້ອງ ໃຈຂອງນ້ອງຈະວາບວາບຂຶ້ນຕື່ມອະ. ອັນນີ້ນີ້ສຳຄັນເດ້ ຄັນອ້າຍບໍ່ຢູ່ນີ້ແຮງບັນຫາ. ບໍ່ ນ້ອງວາບຊະນະ ນ້ອງວາບຊະນະ ໃຈນ້ອງບໍ່ເອົາດອກ. ປ້າ ອັນຕະລາຍເດ້ນ້ອງເອີຍ. ມີແຕ່ແນວນີ້ເອົາເນາະ. ໂດຍ. ມື້ອື່ນລາວໄປສົ່ງນຳປູ່ເນາະ. ໄປສົ່ງນຳພໍ່ປູ່. ພໍ່ປູ່ທີ່ບ້ານກາງນີ້. ໄກເນາະ. ໄກ. ປາດ ຄັນໄປເດ້ ໄກບໍ່ໄກກວ່າ. ບໍ່ເປັນຫຍັງ ມື້ອື່ນອ້າຍໄປສົ່ງ ເພື່ອຄວາມ ນ້ອງເຂົ້າໃຈໃນໜ້າທີ່ວຽກງານຂອງອ້າຍເດີ. ອັນນີ້ແຫຼະ ອ້າຍເຕືອນແລ້ວນ້ອງບໍ່ຟັງ ນ້ອງເຂົ້າໃຈເດ້ບັດນີ້. ເຂົາບໍ່ຢາກໄດ້ຫຍັງ ຄັນວ່າ ຄັນເຂົາບໍ່ພໍໃຈເດ້ນ້ອງ ເຫັນບໍ່? ໃຫ້ນ້ອງຄິດວ່າສາວຕິກນະ ຜູ້ຊາຍມີໃຜຊິຈັບໄດ້? ນ້ອງໄປຈັບເສື້ອລາວຊື່ກໍຍັງຈັບບໍ່ໄດ້ແມ່ນບໍ່? ນອກຈາກອ້າຍເທົ່ານັ້ນທີ່ຈະປັ້ນເຂົ້າໃຫ້ເຂົາກິນໄດ້. ຄວາມເຊື່ອໝັ້ນ ຄວາມອົດທົນຂອງອ້າຍນະນ້ອງ 3 ປີ ຈຶ່ງຊະນະໃຈສາວຕິກໄດ້. ອັນນີ້ນ້ອງມາເດືອນປາຍແລ້ວ ນ້ອງມາເຮັດແນວນີ້ ເຂົາຢ້ານເດ້ນ້ອງເອີຍ. ໂອ້ ຕາຍແລ້ວ. ໄປຊະ ໄປອາບ ອະນຸຍາດໃຫ້ນ້ອງໄປອາບນ້ຳເດີ ໄປ. ດຽວ ໄປ ອາບນ້ຳໄດ້ເລີຍ. ອາບນ້ຳໄດ້ກໍຊ່ວຍລົມເພິ່ນຕໍ່ເດີ. ໄດ້ ພະຍາຍາມລົມລະ. ລົມ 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 ບໍ່ເປັນຫຍັງ ໄປອາບ. ອັນນີ້ລະ ອັນນີ້ລະອ້າຍວ່ານະ. ໄດ້ ໄດ້. ເຮີ້ຍ ເອົາ ຄືອ້າຍລົມເນາະ ມື້ອື່ນລາວໃຫ້ອ້າຍໄລ່ນີ້ໄປຢູ່ ໄປຊ່ວຍວຽກປູ່ຢູ່ບ້ານກາງກ່ອນເນາະ. ບ້ານກາງ. ໃຫ້ປູ່ໄປສັ່ງສອນກ່ອນເນາະ. ຄັນວ່າປູ່ສັ່ງສອນມາແລ້ວຍັງບໍ່ໄດ້ລະ ອ້າຍຈຶ່ງຈະບອກໃຫ້ເຈົ້ານາຍມາປະເລີຍ. ແລ້ວນ້ອງບໍ່ໄປໃສ ນ້ອງຢູ່ນີ້ແຫຼະ. ເພາະນ້ອງເປັນນ້ອງສາວອ້າຍເດ້. ຄັນນ້ອງໜີ ອ້າຍກໍໜີ ອ້າຍບໍ່ຢູ່. ເພາະວ່າເຮົາສູ້ດ້ວຍກັນມາແຕ່ປ່າເນາະ ບໍ່ຈັກຊິວ່າບໍ່ມີຫຍັງແມ່ນບໍ່? ມາຮອດຈົນນີ້ເຮົາມີທຸກຢ່າງແລ້ວ. ຄັນນ້ອງໜີ ອ້າຍກໍຊິໜີເດ້ນ້ອງເອີຍ ອ້າຍກໍບໍ່ຢູ່ອີກ. ແລ້ວບໍ່ໃຫ້ນ້ອງຢ້ານເດີ. ບໍ່ໃຫ້ນ້ອງຢ້ານ ແລ້ວກໍ ມື້ອື່ນອາດຈະໄປສົ່ງຢູ່ບ້ານພໍ່ປູ່ ນ້ອງກໍຢູ່ນຳອ້າຍເນາະ. ໂອ້ຍເນາະ ເຈັບເສັ້ນເດ້ພີ່ນ້ອງ. ຜູ້ຍິງແຮບໍ່ດ່າບໍ່ຫຍັງອ້າຍ ທີ່ຜູ້ຊາຍເຂົາດ່າ ເຂົາດຶງກໍປານນັ້ນ. ເບິ່ງ ນ້ອງເຈັບບໍ່ນະມື້ກີ້ນະ? ເຈັບ ເຈັບບ່າເດ້ອ້າຍ. ຢາກອົດເອົາບົດຫາຍານ ແລ້ວມື້ອື່ນອາດຊິໄປສົ່ງ ໄປຫາພໍ່ປູ່ລົມເນາະ. ຖືວ່າດຽວນີ້ນ້ອງ ຖືວ່າອ້າຍຊິລົມນັ້ນແຫຼະ ນ້ອງກະຄືວ່າອ້າຍລົມມາຫຼາຍເທື່ອແລ້ວເນາະ. ແລ້ວມີແຕ່ໄວ້ໃຫ້ພໍ່ປູ່ເບິ່ງເນາະ ບາງເທື່ອເຂົາຊິຢ້ານຫຶເນາະ ເປັນທະຫານເດ້ເນາະ. ໂດຍ. ທະຫານໃໝ່ກັບທະຫານເກົ່າ ທະຫານປັດຈຸບັນກັບທະຫານເກົ່າ. ທະຫານເກົ່າ ທະຫານເມືອງ. ອ້າຍແຫຼະທະຫານເກົ່າ ເຂົາແມ່ນທະຫານປັດຈຸບັນ ອີພໍ່ນະ ປູ່ນະ. ພໍ່ປູ່ທະຫານ ທະຫານວັນ. ໂອ້ຍ ພີ່ນ້ອງ ບໍ່ຄິດວ່າເລື່ອງແບບນີ້ຊິເກີດຂຶ້ນ. ດີແຕ່ບ່າວບຸນນຳຢູ່. ຄັນອັນນັ້ນໄດ້ອ້າຍ ຄັນວ່າອ້າຍບໍ່ມາມື້ນີ້ ຖືວ່າລຽບຮ້ອຍ ລາວບໍ່ຢູ່ແທ້ ລາວໜີແທ້. ອ້າຍຝາກນ້ອງເບິ່ງດູແລນີ້ ຖືວ່າບໍ່ສຳເລັດມື້ນີ້ ຖ້າອ້າຍບໍ່ມາເດ້ ເຫັນບໍ່? ອັນຕະລາຍເດ້ນ້ອງ. ແລ້ວແຕ່ວ່າເລື່ອງໂຕນີ້ ອ້າຍກໍຊິໄດ້ປຶກສາຂັ້ນເທິງຕື່ມ ອ້າຍກໍຊິໄດ້ເວົ້າເດ້ ບໍ່ແມ່ນອ້າຍຊິເວົ້າແຕ່ນຳແຕ່ເຮົາເດ້. ໂດຍໆ. ອ້າຍຈະລົມໝົດຂັ້ນເທິງ ເພາະດຽວນີ້ມັນເປັນແນວນີ້ແນວນີ້ ຂໍ້ທີ່ສີ່ທິດຍື່ງທາງ ແຕ່ແນວໃດເພິ່ນກໍຊິເອົາຄວາມອ້າຍນີ້ແຫຼະ ໃຫ້ນ້ອງນີ້ໄປພັກຜ່ອນຢູ່ພຸ້ນກ່ອນ ຫ່າງເຂົາກ່ອນ. ໂດຍ. ໃຫ້ໃຈເຂົາດີກ່ອນ. ຖ້າວ່າບໍ່ເປັນແນວໃດ ຄັນວ່ານ້ອງກັບມາເບິ່ງ ຄັນວ່າ ອັນທີໜຶ່ງເນາະ ວ່າເລື່ອງສຶກສາອົບຮົມມາແລ້ວ ມາແລ້ວນ້ອງຂໍປ່ຽນຂໍແປງ ຄັນວ່າເຂົາຮັບກໍດີ ຖ້າເຂົາບໍ່ຮັບກໍຈຳເປັນຄືກັນເດ້ນ້ອງ. ເພາະວ່າທຸກຢ່າງມັນ ນ້ອງຊັກເອງເດ້ ນ້ອງຕ້ອງຍອມຮັບ ເຮົາເປັນລູກຜູ້ຊາຍ ລູກຜູ້ຊາຍພໍ່ແມ່ນບໍ່? ເຮົາຕ້ອງຍອມຮັບ ແຕ່ອ້າຍເຊື່ອວ່າ ເວລາ ແລະ ການອົບຮົມຄົງຈະດີຂຶ້ນເນາະ ເດີ ອາດຈະໃຫ້ພໍ່ອ້າຍແຫຼະ ຮັບຮູ້ເລື່ອງນີ້ ແລ້ວກໍສາວລີກໍຕ້ອງ ອ້າຍກໍຊິໂອ້ລົມຕະຫຼອດ ນ້ອງເຊື່ອໝັ້ນອ້າຍ. ໂດຍໆ. ນີ້ ວຽກງານຕໍ່ໄປກໍຊິແມ່ນວ່າເລື່ອງໄປນຳລູກ ອາດຈະນຳລູກມາໃຫ້ໄດ້ເດີ. ສູ້ຊົນນ້ອງເອີຍ ອົດທົນເດີ ບໍ່ທະຍານຫຍັງ ເພາະມື້ໜຶ່ງກໍໄດ້ນ້ອງປາເດ້ ນ້ອງປາແມ່ເຈວອນເພິ່ນກໍສົ່ງເງິນມາແລ້ວ ກຽມຊິດຸດນ້ອງປາ ເຮົາກໍລ້ຽງປາກິນ. ນ້ອງບໍ່ທະຍານ ຖ້ານ້ອງຢ້ານໄດ້ລະບອກ ຄືແນວນີ້ແຫຼະ ຄືອາຍຸນີ້ນ້ອງບໍ່ຕ້ອງຢ້ານເດີ ອາດຈະບໍ່ໃຫ້ຜູ້ໃດມາທຳລາຍພວກນ້ອງ ເພາະວ່ານ້ອງຢູ່ໃນຄົນຂອງກົດໝາຍເດ້ ຄືສຳຄັນເດ້ນ້ອງເອີຍ ເຂົານີ້ບໍ່ແມ່ນປະຊາຊົນຄົນທຳມະດາທົ່ວໄປ ເຂົາລັດຄຸ້ມຄອງຢູ່ເດ້ຕອນນີ້ນະ ຜິດມະຫັນເລີຍນ້ອງເອີຍ ເພາະເຂົາຖືກຢູ່ໃນລັດຄຸ້ມຄອງ ຄັນຄືທຳມະດາສາມັນກໍຈະແມ່ນມີນາຍບ້ານ ມີ ປກສ ລ່ອນຕາມນັ້ນ ແຕ່ນີ້ເຂົາບໍ່ມີເດ້ ເຂົາບໍ່ມີແລ້ວແມ່ນພັກ ຖືວ່າລັດເປັນຜູ້ທີ່ວ່ານຳພາແລ້ວເດ້ ຕອນນີ້ນີ້ ແມ່ນ ຕອນນີ້ນີ້ເຂົາເຊື່ອໝັ້ນຍ້ອນທີ່ວ່າເຂົາມອບທຸກຢ່າງໃຫ້ອ້າຍ. ໂດຍໆ. ຄັນອ້າຍໄປສະເໜີປຸບນີ້ແມ່ນລຽບຮ້ອຍເດ້ນ້ອງເອີຍ. ໂອ້ ແມ່ນຂອງອ້າຍແລ້ວ. ອັນນັ້ນແຫຼະ ອ້າຍຈຶ່ງສອນນ້ອງວ່າ ໂອ້ຍ ບໍ່ໃຫ້ມັນເປັນເດີ ບໍ່ໃຫ້ມັນເປັນເດີ ແຕ່ນ້ອງກໍບໍ່ຟັງ ນ້ອງຄິດວ່າເລື່ອງຂອງຫຼິ້ນໆ ຄືເດັກນ້ອຍລົມກັນ ບໍ່ແມ່ນເດ້ນ້ອງເອີຍ. ແນວນັ້ນແຫຼະອ້າຍວ່ານະ ມັນເກີດລະ ອັນນີ້ຄັ້ງທີສີ່ ຄັນແມ່ນອ້າຍ ອ້າຍກໍບໍ່ເອົາຄືກັນ ເວົ້າຄວາມຈິງເດ້ ອ້າຍບໍ່ແມ່ນອ້າຍພ້ອມ. ແມ່ນ ແມ່ນຂອງອ້າຍ. ແລ້ວນ້ອງກໍຕ້ອງເຂົ້າໃຈເດ້. ໂດຍ. ຄັນແມ່ນນ້ອງນີ້ ຄັນນ້ອງເປັນຜູ້ຍິງນີ້ ຜູ້ຊາຍມາເຮັດແນວນີ້ ຄືຈົນວ່າຍາມໃດກໍຍາມຊິປ່ຽນຮອດສີ່ເທື່ອນີ້ ນ້ອງກໍຕ້ອງບໍ່ເອົາຄືກັນ. ແລ້ວນີ້ນະເປັນຫຍັງ ນ້ອງສັ່ງສາຍໃຈຂອງນ້ອງ ນ້ອງຕ້ອງເອົານ້ຳກ່ອນລູບເອິກຂອງນ້ອງ ລູບຫົວໃຈຂອງນ້ອງ ແຕ່ແນວໃດກໍຢ່າ ເພື່ອຕັດບັນຫາເລັກໆນ້ອຍໆ ເພາະວ່າໃຫ້ມັນແກ້ໄຂເບິ່ງ ມື້ອື່ນເຮົາຕ້ອງໄປພັກຜ່ອນຢູ່ເຮືອນປູ່ເຂົາເນາະ. ໂດຍໆ. ແນວນັ້ນແຫຼະ ໃຫ້ຂໍຮ້ອງນຳນ້ອງເຮົານີ້ ໃຫ້ຄວາມຮ່ວມມືອ້າຍ. ໂດຍ. ແລ້ວກະນັ້ນ ມື້ອື່ນ ຄັນຢ້ານນ້ອງບໍ່ເຊື່ອ ຄັນນ້ອງບໍ່ເຊື່ອວ່າອ້າຍໄປສົ່ງອັນອ້າຍອີໄລຢູ່ບ້ານກາງແຫຼະ ນ້ອງໄປນຳອ້າຍເນາະ ມີນ້ອງ ມີເອື້ອຍນົກເນາະ ໄປສົ່ງ ຂີ່ລົດໄປສົ່ງກັນເລີຍເນາະ ໄປສົ່ງອ້າຍອີໄລຢູ່ເຮືອນພໍ່ປູ່ ແລ້ວເຮົາກໍຂີ່ລົດນີ້ມາເນາະ. ອ້າວ ອ້າຍ ນ້ອງບໍ່ໄປ. ໂອ້ຍ ອ້າຍຂໍຮ້ອງນຳໄປ. ນ້ອງບໍ່ໄປ. ເພາະຢ້ານຫຍັງເນາະ ບໍ່ໄປແລ້ວຢ້ານອ້າຍກັບມານະ ມັນບໍ່ເຫັນເດ້ ມັນແນວນັ້ນເດ້. ບໍ່ ອັນ ດຽວໄປຢາກຫາລະ ອັນລະໄປນຳ ເນາະ ໄປສົ່ງຜົວແດ່ ບໍ່ທະຍາດ ບໍ່ທະຍາດ ອ້າຍຊິພາໄປອັນນະ ພາໄປກິນເຂົ້າຜັດແດ່. ບໍ່ ນ້ອງບໍ່ໄປ ນ້ອງບໍ່ໄປ. ນ້ອງໄປຫຼິ້ນຢູ່ແມ່ເອື້ອຍ ເອື້ອຍຈັນຄີ. ໂອ້ຍ ນ້ອງ ເອື້ອຍຈັນຄີ ຈັນຄີນີ້ກໍຕັດມັນ ລະມັນຕົ້ນຫັ້ນ. ນ້ອງໄປຫຼິ້ນຢູ່ຫັ້ນ ແລງນ້ອງມາ. ນ້ອງຢ່າລັກໜີປະອ້າຍໃດ໋. ບໍ່ ນ້ອງບໍ່ຕົວະ. ຄັນນ້ອງໜີປະອ້າຍນີ້ ອ້າຍໃຫ້ເລີຍນ້ອງ ອ້າຍໝົດທຸກຢ່າງເລີຍ. ນ້ອງບໍ່ໄດ້ໜີ ນ້ອງໄປ. ແລ້ວນ້ອງເຊື່ອວ່າ ອ້າຍໄປສົ່ງອັນ ອ້າຍອີໄລຢູ່ນ້ຳປູເດີ ຢູ່ໃກ້ແລ້ວເດີ. ໂດຍ. ນ້ອງບໍ່ຕ້ອງຢ້ານເດີ. ມື້ອື່ນນ້ອງບໍ່ໄດ້ໄປຫຍັງ. ມື້ອື່ນນ້ອງຢາກກິນໝາກມ່ວງ ນ້ອງໄປຍ່າງໄປ. ໄປໝໍນີ້. ອ້າຍ ໄປສົ່ງນ້ອງມາຢູ່ໂພນສະອາດໄດ້ບໍ່? ໄດ້ ເອົາໂພນສະອາດກໍໄດ້ເນາະ ໃກ້ແລ້ວແຫຼະເນາະ. ໄກ. ໂພນສະອາດ ແມ່ນແຫຼະ ບໍ່ຢາກໃຫ້ພໍ່ຮູ້ເລື່ອງລາວເດ້. ໂພນສະອາດລາວ ຫຼືວ່າແນວນີ້ບໍ ໃຫ້ນ້ອງໄປຮັບຈ້າງນຳເຈ້ໜິງຄືເກົ່າໄດ້ບໍ່? ໄດ້ເປັນເດືອນຢູ່ຫັ້ນນະ ແທ້ ແລ້ວນ້ອງຈະຮູ້ແລ້ວຄວາມທຸກຄວາມຍາກເປັນແນວໃດນະ. ແລ້ວໂທຫາລາວດູແມ່ ລູກເຮັດວຽກວ່າຊີ້ ລູກເຮັດວຽກຢູ່ພີ້ມັນກໍແລ້ວ ແລ້ວບໍ່ມີວຽກຫຍັງ ແລ້ວລູກຢາກໄປເຮັດວຽກນຳອີ່ແມ່ຕື່ມໄດ້ບໍ່ຊີ້ ກໍຢູ່ມໍ່ໆໜ້ອຍໜຶ່ງ. ໂດຍ. ແຕ່ວ່າລົດຈັກນີ້ ອ້າຍບໍ່ໃຫ້ໃຊ້ເດ້ ບອກຄວາມຈິງເດ້. ອ້າຍບໍ່ໃຫ້ໃຊ້ກໍ ມີແຕ່ອ້າຍຈະໄປສົ່ງ ແລ້ວຄັນນ້ອງຢາກມາເນາະ ຄັນອ້າຍລົມສາວລີໄດ້ ຄັນນ້ອງຢາກມາ ແລ້ວກໍໃຫ້ນ້ອງໂທບອກ ອ້າຍຈະໄປສົ່ງ. ແຕ່ວ່າຊິໄປຊິມາທາງໃດ ເຮົາຕ້ອງໄດ້ໂທບອກກັນໃດ໋ ບໍ່ລ່ອນໄປລ່ອນມາແຮງອັນຕະລາຍເດ້ ເຂົາແຮງຢ້ານໃດ໋. ແນວນັ້ນເດ້ນ້ອງ ນ້ອງເຮັດເອງໃດ໋. ອ້າຍເຕືອນນ້ອງແລ້ວ ນ້ອງກໍບໍ່ຟັງ ເຄີຍໄປຟັງຄວາມອ້າຍ. ລາວມີເບີລາວ ລອງໂທລົມລາວດູ. ແລ້ວໂຕເກົ່າຍັງຄ້າງ 2000 ບາດແມ່ນບໍ່? ແລ້ວນ້ອງກໍບອກວ່າ ລູກບໍ່ເອົາດອກໂຕນັ້ນນະ. ແລ້ວລູກຂໍຕັ້ງຕົ້ນເຮັດມານັບແຕ່ວັນທີ 1 ນີ້ໄປເປັນຕົ້ນໄປຊີ້ ນ້ອງກໍໄປຢູ່ໄປຫຼິ້ນທ່າຫັ້ນ. ເອົາແນວນັ້ນເດ້ນ້ອງ ຊ່ວຍອ້າຍເດ້. ເນາະ ຄັນວ່າຢູ່ໂພນສະອາດນີ້ ນ້ອງມີພີ່ນ້ອງບໍ່? ມີ. ແລ້ວເຂົາຊິຮັບນ້ອງບໍ່? ຮັບ. ແລ້ວບັດນີ້ອ້າຍໄປພຸ້ນ ອ້າຍກໍຊິໄປລົມພີ່ນ້ອງນ້ອງຕື່ມ. ນ້ອງໂທບອກແມ່ ມື້ອື່ນເຮົາໄດ້ໄປແຕ່ເຊົ້າເດ້. ໂທບອກແມ່ ຫຼືວ່າໄປມື້ຄ່ຳນີ້ເລີຍບໍ່? ບໍ່ ມື້ອື່ນຄ່ອຍໄປ. ມື້ອື່ນຄ່ອຍໄປ. ໂດຍ. ເພາະອ້າຍຢ້ານທາງຫຼັງນີ້ ຢ້ານແທ້ໆນີ້ແຫຼະ. ໂອ້ຍ ໂທບອກ ໂທຫາເຂົາເລີຍ. ມາເບິ່ງ ໂທແມ່ ອ້າຍຊິລົມ. ມື້ໜຶ່ງເຂົາຊິຖາມວ່າ ເອົ້າ ມາແບບໃດອີ່ຫຍັງຕ່າງຫັ້ນນະ. ນັ້ນເນາະນ້ອງເນາະ ດຽວເຮົາລົມກັນຕໍ່ເນາະ ພີ່ນ້ອງເອີຍ. ເລື່ອງມັນຈະຍາວເດ້ພີ່ນ້ອງເນາະນີ້ນະ.